ໄປເຮັດແນວໃດກິນນີ້ນະ? ເອົາໄປຂາຍ. ໄປຂາຍນັ້ນນີ້ນະ? ໂດຍ. ອ້າວ ເຈົ້າຂອງບໍ່ໄດ້ກິນບໍ່? ບໍ່. ຂາຍແລ້ວມາຊື້ຫຍັງເງິນ? ເອົາມາໃຫ້ແມ່ຖືໄວ້. ໂອ້ ຮູ້ຈັກຄວາມອີ່ຫຼີພີ່ນ້ອງເນາະ. ເບິດໜີ້ເທົ່າໃດນີ້? ເອົາ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ເຂົ້າມາຫານ້ອງຂວັນພີ່ນ້ອງເອີຍເນາະ. ເຂົ້າມາກໍຖືກຈັງຫວະນ້ອງເພິ່ນມາແຕ່ແຍ່ໄຂ່ມົດແດງພໍດີເລີຍເດ້ພີ່ນ້ອງເອີຍເນາະ. ພໍຖືກຊ່ວງເພິ່ນເນາະ. ໄດ້ຫຼາຍບໍ່ເດ້ເນາະ. ໂອ້ ໄດ້ຫຼາຍຢູ່ເນາະ. ອໍ ພີ່ນ້ອງເອີຍ ນີ້ ເອົາ ສະບາຍດີເດີອີ່ຫຼ້າເດີ. ອ້າວ ນ້ອງອະ ໂດຍ ເຂົ້າປຸ້ນພີ່ນ້ອງເອີຍເນາະ ຊື້ມາຝາກນ້ອງຂວັນມັນກ່ອນ ໄປໄວ້ກ່ອນກໍໄດ້ເນາະ. ພີ່ນ້ອງເອີຍ ໂອ້ ມັນກຳລັງເລີ່ມຕຶງພີ່ນ້ອງເອີຍເນາະ ໄຂ່ມົດແດງເນາະ. ໄຂ່ໃຫຍ່ມັນກໍເລີ່ມມີຫຼາຍແລ້ວເນາະ. ນ້ອງເພິ່ນຊິເຮັດແນວໃດເດ້ກິນອັນນີ້ ກ້ອຍກິນບໍ່ ຫຼືວ່າແນວໃດເນາະ? ແມ່ມື້ນີ້ຕຳໃສ່ອັນນັ້ນຄັກຢູ່ ໃສ່ປີ ໃສ່ໝາກກ້ວຍ ໂອ້ ສຸດຍອດແລ້ວເນາະ. ໂດຍ ເອົາ ມາ ເພິ່ນຊິເທໃສ່ນີ້ເດ້ພີ່ນ້ອງເອີຍ. ຂໍອະນຸຍາດ ຂໍອະນຸຍາດເດີ. ໂດຍ. ພີ່ນ້ອງເອີຍເນາະ. ເທໃສ່ແບບນີ້ເລີຍ ບໍ່ໄດ້ມີແປ້ງໃສ່ບໍ່? ບໍ່ ບໍ່ໄດ້ໃສ່. ໂອ້ຍ ພີ່ນ້ອງເອີຍເນາະ. ເຈົ້າສູດຈັກຮັງນີ້ນ້ອງ? ຫຼາຍຮັງຢູ່. ຫຼາຍຮັງຢູ່ເນາະ. ໂດຍ. ໂອ້ ໄປແຕ່ 7 ໂມງເຊົ້າ ຫາກໍມາຮອດ. ໄປແຕ່ 7 ໂມງພຸ້ນ. ໂດຍ. ຫາກໍມານີ້ບໍ່ນີ້ນະ? ໂດຍ. ແມ່ເດ້ຊະ ແມ່ໄປໃສ? ບໍ່ຮູ້. ບໍ່ຮູ້. ເຈົ້າໄປແຕ່ 7 ໂມງ ຫາກໍມານີ້? ໂດຍ. ອໍ ຈົນ 12 ໂມງນີ້ພີ່ນ້ອງເອີຍ ໃຫ້ແມ່ມັນອອກເບິດເນາະ. ໄຂ່ນ້ອຍມັນຂົນອອກໄປນຳພີ່ນ້ອງເອີຍ. ໂດຍ. ໃຫ້ແມ່ມັນອອກເບິດກ່ອນເນາະ. ເຈົ້າຈະໄປເຮັດແນວໃດກິນນີ້ນະ? ເອົາໄປຂາຍ. ໄປຂາຍນັ້ນນີ້ນະ? ໂດຍ. ອ້າວ ເຈົ້າຂອງບໍ່ໄດ້ກິນບໍ່? ບໍ່. ຂາຍແລ້ວມາຊື້ຫຍັງເງິນ? ເອົາມາໃຫ້ແມ່ຖືໄວ້. ໂອ້ ຮູ້ຈັກຄວາມອີ່ຫຼີພີ່ນ້ອງເນາະ. ເບິດໜີ້ເທົ່າໃດນີ້? 20 ພັນ. ດຽວນ້າບ່າວຊື້ຊ່ອຍ. ໂດຍ. ນ້າບ່າວກໍໄດ້. ເອົາໄປເໝາະກິນຫຼິ້ນເນາະ ຄືຢູ່ເດ້ເນາະ. ບາງຄົນນະ ເຂົາເຈົ້າເອົາໄປສຸບກິນເນາະ. ໂດຍ. ຊຸມເຈົ້າເຮັດບໍ່ໄດ້ກິນ? ຖ້າແບບ ສົມມຸດວ່າກິນ ກິນດິບກະກ້ອຍ. ປີນີ້ກິນຈັກເທື່ອແລ້ວເນາະ? ສອງເທື່ອ. ສອງເທື່ອແລ້ວເນາະ. ໂດຍ. ວິທີເອົາແມ່ມັນອອກແບບນີ້ເນາະ. ໂດຍ. ໄປປະໄວ້ໃນຕົ້ນໄມ້ ມັນຂົນໄຂ່ມັນໄປເບິດນີ້ເນາະ ນ້ອງຂວັນເນາະ. ໂດຍ. ປີນີ້ໄປຈັກເທື່ອແຫຼະ? ຫຼາຍ. ຫຼາຍເທື່ອແຫຼະ? ໂດຍ. ໂອ້ ໄດ້ເທື່ອລະຈັກພັນຫັ້ນເນາະ? ໄດ້ເທື່ອລະ 20 30 40. ໄປໄກບໍ່ອີ່ລະ? ໂດຍ ໄກ. ພັດອອກບໍ່ໄດ້ບໍ່? ບໍ່ໄດ້. ຢ້ານມັນອອກເບິດເນາະ ໄຂ່ມັນເນາະ. ໂດຍ. ໂອ້ ພໍ່ເດ້ຊະ ພໍ່ເຈົ້າຢູ່ໃສ? ບໍ່ຮູ້. ເພິ່ນມາແລ້ວ ແຕ່ບໍ່ຮູ້ເພິ່ນໄປໃສ ແມ່ນເພິ່ນໄປຫາກິນບໍ? ບໍ? ໂດຍ. ໄດ້ຢູ່ບໍ່ ອັນຂຽດ? ໄດ້ບໍ່ຫຼາຍ. ຂາຍໝົດແລ້ວ? ໂດຍ ນ້ອງເອົາໄປຂາຍໝົດແລ້ວ. ນ້ອງໄປຂາຍໝົດແລ້ວຕິ? ໂດຍ. ຄືຢູ່ພີ່ນ້ອງເອີຍເນາະ ນ້ອງເພິ່ນນີ້ຂະຫຍັນແຮງເລີຍໄດ໋ ຫາແນວຢູ່ແນວກິນມາຂາຍພີ່ນ້ອງເອີຍ. ຖ້າຍາມຝົນເດ້ສະ ເຈົ້າໄປຫາຫຍັງມາຂາຍນ້ອງ? ຍາມຝົນກະໄປ ຍາມນາກໍໄປຮັບຈ້າງດຳນາ. ແລ້ວກະ ຍາມກ່ຽວເຂົ້າເດ້? ໄປກ່ຽວເຂົ້າ ຮັບຈ້າງກ່ຽວເຂົ້າ. ໂອ້ ໄປຕະຫຼອດເລີຍເນາະ. ໂດຍ. ບໍ່ໄດ້ຢູ່ເລີຍພີ່ນ້ອງເອີຍ ຂະຫຍັນ. ມື້ນີ້ມີໃຜມາຫາເຈົ້າແລ້ວ? ຍັງບໍ່ມີ ຫາກໍມາແຕ່ຕ່ອຍໄຂ່ມົດ ຫາກໍຮອດເຮືອນ. ໂອ້ ມາກໍຖືກຈັງຫວະອ້າຍມາພໍດີແລ້ວເນາະ. ໂດຍ. ເຂົ້າປຸ້ນນະ ມີແຕ່ກິນໂລດເດີ ເຂົ້າປຸ້ນເດີ. ໂດຍ. ດີວ່າອ້າຍຊື້ມາແຕ່ພຸ້ນແຫຼະ ແຕ່ເຊໂນພຸ້ນ ບຸນເຊໂນເດ້. ໂດຍ. ມື້ນີ້ນະ ບຸນກອງທັບເພິ່ນໂດດຈ້ອງເດ້ມື້ນີ້. ທີມງານກະນັ້ນແຫຼະ ຮັບຝາກລົດຢູ່ ກໍເລີຍບໍ່ໄດ້ມາ ບ່າວນິວ ບ່າວຍາວ ບ່າວຕູນເພິ່ນ ບ່າວໄລ. ໂດຍ. ມື້ນີ້ມື້ສຸດທ້າຍມື້ນີ້ ມື້ອື່ນກະເຫັນກັນແຫຼະ ມື້ອື່ນນະ. ໂດຍ. ມື້ວານນີ້ໄປໃສມື້ວານນີ້? ໄປຫາແນວກິນຄືເກົ່າບໍ່? ໂດຍ. ໄປຫາຫຍັງມື້ວານນີ້? ມື້ວານນີ້ບໍ່ໄດ້ໄປ ແບບໄປຂາຍເຄື່ອງ ມື້ວານນີ້ໄປຂາຍຂຽດ ໄປກ້າງຂຽດຕອນກາງຄືນ. ເພາະ ໂດຍ ໄດ້ຫຼາຍບໍ່? ໄດ້ຂຽດສອງຖົງ. ສອງຖົງ ຖົງໜຶ່ງ ຖົງ 50 ບໍ່? ໂດຍ. ໂອ້ ມີແຕ່ໂຕໃຫຍ່ໆເດ້ຫັ້ນເນາະ. ໂດຍ. ຂ້ອຍຊື້ເມືອມື້ນັ້ນກໍບໍ່ໄດ້ຕາຍເດ້ ເຈົ້າໃສ່ກະສອບຫັ້ນນະ. ໂດຍ. ເມືອຍັງເບິດ ໂອ້ ຄິດວ່າເພິ່ນຊິຕາຍຊັ້ນດອກ ບໍ່ໄດ້ຕາຍ ໃສ່ກະສອບແລ້ວມັນເຢັນເນາະນ້ອງເນາະ. ໂດຍ. ກໍຫຍັບໄປເລື້ອຍໆ ພີ່ນ້ອງເອີຍເນາະ ໃສ່ຕົ້ນອັນນັ້ນໄວ້ ໃສ່ຕົ້ນນີ້ ໃຫ້ມັນເປັນຮັງເນາະ. ໂດຍ. ແລ້ວມັນກໍຫາຂຶ້ນເອງໝົດແຫຼະເນາະ. ໂດຍ. ຕົ້ນ ເພາະວ່າມີຕົ້ນໝາກຊິດົງຊິດາ ຕົ້ນໝາກງິ້ວ ພີ່ນ້ອງເອີຍ ນີ້ ແລ້ວມັນກໍມາເຕັມຢູ່ນີ້ແຫຼະ. ຂ້ອຍເຫັນເຂົາເຈົ້າ ອັນນ່າ ຂາຍນະ ເຂົາເຈົ້າຊິເອົາແປ້ງອີ່ຫຍັງບຸໃສ່ ເຈົ້າເທ ເທແປ້ງນະ ຍາມມັນພຸ້ນ ຍາມໄຂ່ມັນຕຶງ. ແຕ່ວ່າຍາມຕຶງກໍບໍ່ໄດ້ໃສ່ ນ້ອງບໍ່ໄດ້ໃສ່. ມັນເປັນແບບໃດເນາະ ມັນກິນບໍ່ແຊບບໍ່? ໂດຍ ມັນກິນບໍ່ແຊບ ຖ້າແບບຊິກິນດິບກໍຕ້ອງໄດ້ລ້າງກ່ອນ ເນາະ. ໂດຍ ອັນນີ້ເຮົາບໍ່ໄດ້ອັນນັ້ນເນາະ ແບບວ່າເຮົາບໍ່ໄດ້ໃສ່ຫຍັງ ແບບວ່າສູບມາຈາກທຳມະຊາດເລີຍ. ໂດຍ ເຮົາມີແຕ່ເອົາອັນໃຫ້ແມ່ເພິ່ນອອກຢ່າງດຽວເນາະ. ໂດຍ ແລ້ວກໍກິນເລີຍ ກິນໄດ້ເລີຍ ກິນໄດ້ເລີຍພີ່ນ້ອງເອີຍ. ໂດຍ ແລ້ວມັນ ລົດຊາດມັນກໍຊິແຊບກວ່າ ແບບເອົາແປ້ງໃສ່. ຄືຊິໄດ້ຮັງມົດແດງແຕ່ລະຮັງກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ເຈັບກະໂຕແລ້ວ ຍາມຮ້ອນໆ ມັນກັດນີ້ແຮງບໍ່ໄດ້ເວົ້ານີ້ເນາະ. ໂດຍ ແສບໝົດຄໍ. ແສບເບິດເລີຍ ມັນຍ່ຽວໃສ່ພ້ອມ. ໂດຍ. ນ້ອງເຈົ້າໄປໂຮງຮຽນບໍ່? ບໍ່ໄດ້ໄປ ມື້ວັນທີ 26 ເພິ່ນພັກຮຽນເດ້. ເອີ ວັນທີ 26 ຜູ້ເປີດບໍ່? ໂດຍ. ອໍ ປິດພາກຮຽນໜຶ່ງເລີຍເນາະ. ໂດຍ. ຂ້ອຍກໍບໍ່ໄດ້ຮູ້ອີ່ຫຍັງເລີຍພີ່ນ້ອງເອີຍ ບໍ່ໄດ້ວົນວາຍນຳເຂົາໂຮງຮຽນ. ທີ 26 ເພິ່ນເປີດເນາະ. ໂດຍ. ໄມ້ນີ້ຍາວຄັກອີ່ຫຼີນີ້ ໄມ້ນີ້ເນາະ. ໂດຍ. ອໍ ຊື້ມາໂຕເທົ່າໃດນີ້ ພໍຮູ້ຢູ່ບໍ່ນີ້ເນາະ? ເຫັນໄດ້ຍິນແບບແມ່ເວົ້າວ່າ ເສັ້ນລະ 600,000. ເສັ້ນໜຶ່ງນະ? ໂດຍ. ໂອ້ ເສັ້ນລະ 1,000 ບາດພີ່ນ້ອງເອີຍເນາະ. ອັນນີ້ມັນ ເຂົາເຈົ້າຮ້ອງວ່າຄາງມັນເນາະ. ໂດຍ. ພີ່ນ້ອງເອີຍ ຄາງ ເພິ່ນຊິເຮັດ ຊຸມເຈົ້າເຮັດເຮືອນສອງຊັ້ນບໍ່? ບໍ່. ຊັ້ນດຽວເດ້ເນາະ. ໂດຍ. ອັນນີ້ເປັນໄມ້ອີ່ຫຍັງ ໄມ້ໂຄງມັນບໍ່ເນາະ? ໂດຍ. ຍາວແຮງເລີຍ ມີແລ້ວຫວ່າງ 30 ແມັດ ພີ່ນ້ອງເອີຍ. ຄິດວ່າບໍ່ 30 ກໍ 20 ແຫຼະເນາະ. ໂດຍ. ຊື້ຄັກອີ່ຫຼີ ໄປຊື້ຢູ່ໂຮງງານເຂົາເຈົ້ານັ້ນນີ້ ໄມ້ນີ້ນ້ອງຂວັນ? ຊື້ແບບບໍ່ຮູ້ນຳແມ່. ຊື້ຕົ້ນໄມ້ເນາະ ໜ້າຊິຕົ້ນໄມ້ນຳເຂົາເຈົ້າໄດ້ນຳມັນ. ໂດຍ. ໂອ້ ກໍໄດ້ສ່ຳນີ້ພີ່ນ້ອງເອີຍເນາະ ສະສົມໄປເລື້ອຍໆເນາະ. ເພາະວ່າເພິ່ນຊິປຸກບ່ອນນີ້ເຮືອນເພິ່ນເນາະ. ໂດຍ. ບ່ອນນີ້ເລີຍພີ່ນ້ອງເອີຍ ພຽງດີເນາະ ດິນເນາະ. ໂດຍ. ບໍ່ຍາກປັບດອກອັນນີ້ ປຸກເຮືອນໄດ້ຫຼັງໜຶ່ງພີ່ນ້ອງເອີຍ ໝ່ອງນີ້ເນາະ. ລ້ວກໍຟາກໄປຫັ້ນກໍຊິເປັນໜອງເພິ່ນປູກອີ່ຫຍັງ ປູກສາລີ ອໍ ບໍ່ແມ່ນເນາະ ຜັກຊຸມເຈົ້າບໍ່ ຝັ່ງນັ້ນກໍໄດ້ ບໍ່ແມ່ນ ຜັກແມ່ໃຫຍ່. ອໍ ແຕ່ລະປີປ່ອຍຢູ່ບໍ່ປາໃນໜອງນະ? ປ່ອຍ ມີແຕ່ເຂົາແມ່ໃຫຍ່ປ່ອຍ ແບບໜອງເພິ່ນໄດ໋ ບໍ່ແມ່ນໜອງນ້ອງ. ເອົ້າ ຄິດວ່າໜອງເຈົ້າ ບໍ່ແມ່ນບໍ່? ບໍ່. ບໍ່ແມ່ນ ທີ່ແມ່ໃຫຍ່ເນາະນີ້ເນາະ. ໂດຍ. ແມ່ໃຫຍ່ເອົາໃຫ້ຊຸມເຈົ້າຢູ່. ໂດຍ. ກໍຄືຊຸມເຈົ້າແບ່ງກັນລຽບຮ້ອຍແລ້ວບໍ່ນ້ອງ ທີ່ດິນນີ້? ໂດຍ. ກໍຄືຊຸມເຈົ້າໄດ້ສ່ວນໃດ? ໄດ້ແຕ່ຂ້າງຄັນໜອງນີ້ແຫຼະມາພີ້. ອໍ ຂ້າງຄັນໜອງຮອດໝ່ອງຕົ້ນງິ້ວບໍ່? ໂດຍ. ຮອດບໍ່? ຮອດໝ່ອງຕົ້ນງິ້ວ. ອໍ ສະແດງວ່າກໍບໍ່ໄດ້ກວ້າງປານໃດເນາະ. ໂດຍ. ພໍໄດ້ປຸກເຮືອນໝ່ອງນີ້ພີ່ນ້ອງ ປຸກເຮືອນໝ່ອງນີ້ ແລ້ວກໍຫຍັບໄປຫັ້ນ ຫຍັບໄປຫັ້ນ ອະນາຄົດກໍສົມມຸດວ່າລູກເຕົ້າມີຄອບມີຄົວໄປ ກໍຫາເງິນຫາຄຳໄດ້ກໍປຸກໄປອີກພຸ້ນເນາະ. ໂດຍ. ແຕ່ຕອນນີ້ເຮືອນພໍ່ແມ່ກໍຍັງບໍ່ໄດ້ໄດ້ເນາະຂວັນເນາະ. ໂດຍ. ໄດ້ແຕ່ນີ້ແຫຼະ ເຮືອນຫຼັງນີ້ແຫຼະພີ່ນ້ອງເອີຍ ເພິ່ນພາກັນຢູ່ກໍໄດ້. ອັນນີ້ກໍແຕ່ດົນແລ້ວເນາະ. ໂດຍ. ຄົນກໍໄປຫາແຍ່ຫຼາຍຢູ່ບໍ່ ໄຂ່ມົດແດງ? ຫຼາຍຢູ່. ຫຼາຍຢູ່ພີ່ນ້ອງເອີຍເນາະ ແຕ່ວ່າຊ່ວງນີ້ຝົນຍັງບໍ່ຮຳເນາະ. ໂດຍ. ຝົນຍັງບໍ່ຮຳປານໃດນີ້ພີ່ນ້ອງ ເຫັນບໍ່ພີ່ນ້ອງ? ນີ້ຕົວຕຶງກໍມີແລ້ວເນາະ. ໂດຍ. ຝົນຮຳອີກຈັກໜ່ອຍນີ້ກໍໄຂ່ມັນກໍຕຶງແລ້ວ. ໂດຍ. ແຕ່ກໍເຫັນຫຼາຍຢູ່ໃນຕະຫຼາດ ເຂົາເຈົ້າກໍຂາຍ ມັນກໍຊິປະມານນີ້ແຫຼະພີ່ນ້ອງ ມີຕົວຕຶງ ຕົວບໍ່ຕຶງ. ຄັນວ່າຕຶງນີ້ສ່ຳນີ້ນີ້ ໂອ້ ລາຄານີ້ກໍຊິເປັນຊິອີກແບບໜຶ່ງເດ້ພີ່ນ້ອງ. ໂດຍ. ໄຂ່ເນາະ. ໂດຍ. ໄຂ່ມັນມີແຕ່ໄຂ່ໃຫຍ່ເດ້. ອັນປະມານກຳໜຶ່ງນີ້ປະມານຫວ່າງ 20 ເນາະ. ໂດຍ. ຫວ່າງ 20 ພັນກີບພຸ້ນແຫຼະພີ່ນ້ອງເອີຍ. ອັນນີ້ໄດ້ຫຼາຍເຕີບເດ້ນີ້ ໄດ້ຫຼາຍພັນເຕີບແລ້ວນີ້ ຄະແນນວ່າມີແຕ່ໄຂ່ໃຫຍ່ເນາະ ນ້ອງຂວັນເນາະ. ໂດຍ. ນີ້ໄຂ່ມົດແດງ ໂອ້ຍ ເພິ່ນຊິໄດ້ກິນ ດຸເນາະເຈົ້າເນາະ. ບໍ່ດຸກະເຮັດແນວໃດ ຕົວເອງບໍ່ມີກະໄປແບບນີ້ແຫຼະ. ພໍໄດ້ເງິນຊື້ ຍາມກາງຄືນກໍໄປຫາກ້ານຂຽດ. ໂດຍ. ມື້ຄືນນີ້ກໍໄປ. ມື້ຄືນນີ້ກໍໄປ. ໂດຍ. ໄປຈັກຄົນຫັ້ນນ້ອງ? ໄປຫ້າຄົນ. ໄປຫ້າຄົນ. ໂດຍ. ກໍຄືນ້ອງເຈົ້າກໍໄປບໍ່? ໂດຍ ໄປ. ນ້ອງໄປນຳ ແມ່ໄປນຳ? ບໍ່ ແມ່ບໍ່ໄດ້ໄປ ໄປກັບຜູ້ໃຫຍ່ຢູ່ໃນບ້ານ ເພິ່ນອອກມາສວນ. ໄປເຊຈຳພອນຄືເຈົ້າເວົ້າບໍ່? ແຖວນັ້ນບໍ່? ໄປຫ້ວຍ. ເອີ ຫາກ້ານແຖວຫ້ວຍພຸ້ນ. ໂດຍ. ໂອ້ ແຖວຫ້ວຍນີ້ຄືແບບມັນເນາະ ນ້ຳບໍ່ຫຼາຍປານໃດເນາະ. ໂດຍ. ເຮົາເຍືອງເລາະແຄມຫ້ວຍແຄມຫຍັງໄປກໍໄດ້ແຫຼະພີ່ນ້ອງ. ມັນກໍບໍ່ໄດ້ລັກກໍຂຽດຍາມນີ້ເນາະ. ລັກຢູ່. ລັກຄືກັນແຫຼະຕິ. ໂດຍ. ໄລ່ຄຸກເພື່ອຊິທັນກໍພໍແຮງ. ໄດ້ບໍ່ຂຽດນ້ອຍ? ໄດ້ກໍບໍ່ຫຼາຍ. ໄດ້ປະມານກຳໜຶ່ງນີ້ແຫຼະ. ແກງໃສ່ຫຍັງມັນຈັ່ງແຊບເຈົ້າວ່າ ຂຽດນ້ອຍ? ແກງໃສ່ຜັກດັງຂົມ ແບບໃສ່ ຜັກດັງຂົມ. ໂດຍ ໃສ່ເຫັດນາງຟ້າ. ເຫັດນາງຟ້າ? ໂດຍ. ເອີ ບໍ່ເຄີຍຈັກເທື່ອ ເຄີຍໃສ່ແຕ່ອັນນ່າ ໝາກບວບໃສ່ ຄັນວ່າບໍ່ມີກໍໃສ່ໝາກບວບ ໃສ່ອັນ ໂດຍ ໂດຍ ຜັກບົວ ກໍແຊບຄືກັນ. ໂອ້ ເຈົ້າເຮັດກິນເປັນເບິດເດ້ເນາະ. ໂດຍ. ແກງໜໍ່ມົງໜໍ່ໄມ້ ແກງຂຽດນ້ອຍ. ມື້ນັ້ນຊິມສີມືລາວຢູ່ ມື້ນັ້ນພີ່ນ້ອງ ໄດ້ກິນຕຳອີຫຍັງບໍ່ນະ ຕຳໝາກຖົ່ວແຮ່. ໂດຍ. ແລ້ວກໍແກງໜໍ່ໄມ້ ນ້ອງຂວັນເພິ່ນແກງ ພີ່ນ້ອງເອີຍເນາະ. ຍາມນີ້ໜໍ່ໄມ້ຫາຍາກແລ້ວ ນ້ອງຂວັນເນາະ. ໂດຍ. ໜໍ່ໄມ້ໄລ່ ບໍ່ມີ. ຮະ? ຢູ່ພີ້ບໍ່ມີໜໍ່ໄມ້ໄລ່. ມີໜໍ່ໄມ້ຫຍັງແຖວນັ້ນ? ໜໍ່ໄມ້ອັນໄຜ່ປ່າ. ໜໍ່ໄມ້ໄຜ່ປ່າເປັນແບບໃດນະ? ແບບ ໜໍ່ໄມ້ໄຜ່ນີ້ບໍ່? ໂດຍ. ອໍ ໂອ້ ເອົາ ພີ່ນ້ອງເອີຍເນາະ ທາງນ້ອງຂວັນເພິ່ນກໍເນາະ ດີ ມາຍັງໄດ້ເຈີເພິ່ນ ຖືວ່າໂອເຄຢູ່ພີ່ນ້ອງເນາະ. ຄັນວ່າມາແລ້ວບໍ່ໄດ້ພໍ້ເພິ່ນ ຈັກຊິວ່າຈັ່ງໃດແຫຼະເນາະ ກໍຍາມແລງໆພຸ້ນແຫຼະ ຄ່ຳກວ່ານີ້ພຸ້ນແຫຼະເນາະ. ໂດຍ. ຖ້າແບບມາບໍ່ທັນກໍໄປຂາຍອັນນີ້ແຫຼະ. ກໍຢູ່ພຸ້ນແຫຼະເນາະ ຢູ່ຫົນທາງໃຫຍ່ພຸ້ນແຫຼະເນາະ. ໂດຍ. ໄປພໍ້ກັນຢູ່ພຸ້ນແຫຼະ ຄັນຊິຕາມຫາໂຕເຈົ້າຢູ່ພຸ້ນແຫຼະ ເທິງພຸ້ນແຫຼະ. ໂດຍ. ເຈົ້າຮັບຊື້ມາຄືກັນບໍ່ ຂຽດທີ່ວ່າເຂົາເຈົ້າອັນຂາຍແຖວຮິມຖອກຮິມທາງ? ໂດຍ. ຮັບຊື້ຄືກັນ ແບບເຂົາມີເງິນລົງທຶນເຂົາກະຊື້. ແບບຄືພວກນ້ອງບໍ່ມີ ເຈົ້າຄືບໍ່ຂາຍໃຫ້ຊຸມເຂົາເຈົ້າໂລດ ໃຫ້ຄົນທີ່ວ່າເຂົາເຈົ້າຊື້? ເຂົາເຈົ້າບໍ່ຊື້ ແບບມັນໜ້ອຍ ໄດ້ລຳຄູ່ລຳສອງ ເຂົາເຈົ້າກໍບໍ່ຊື້ ແບບມັນຢ້ານບໍ່ໄດ້ກຳໄລ. ອໍ ແບບອີກຢ່າງກໍຢ້ານມັນຕາຍພ້ອມ. ຂ້ອຍຄິດວ່າເຂົາເຈົ້າມາເອົາຢູ່ຮອດເຮືອນໂລດວ່າ ບໍ່ແມ່ນເນາະ? ບໍ່ແມ່ນ. ຫຼາຍແຮງເລີຍ ຂຽດບ້ານເພິ່ນນີ້ ພີ່ນ້ອງເອີຍເນາະ ກໍຄືແຖວສາຍທາງນີ້ ຂີ່ລົດໄປປະມານບ່າປະມານ 10-20 ກິໂລແມັດນີ້ເຫັນໂລດ ພີ່ນ້ອງເອີຍເນາະ. ພໍແລ້ວບໍ່? ໂດຍ. ເບິດແລ້ວ. ໂດຍ. ອາຍຸຫຼາຍໄດ້ນ້ອງຂວັນ ແຕ່ວ່າກະໂຕເພິ່ນບໍ່ໄດ້ໃຫຍ່ ພີ່ນ້ອງເອີຍເນາະ. ເອົາ ນີ້ ມາເບິ່ງນຳກັນບາດ ແມ່ເພິ່ນອອກເບິດຫຼາຍເຕີບແລ້ວ. ຢູ່ບ້ານເຈົ້າເຄີຍບໍ່ແກງໃສ່ຂີ້ເຫຼັກ? ເຄີຍ. ນຶກວ່າບໍ່ເຄີຍ. ແຊບເດ້ແກງໃສ່ຂີ້ເຫຼັກເນາະ. ໂດຍ. ໄດ້ອັນຈານໜຶ່ງພຸ້ນເດ້ພີ່ນ້ອງເອີຍ. ໂອ້ ຄະແນນວ່າແມ່ ໄອ້ຄະແນນໄຂ່ມັນໃຫຍ່ສ່ຳນີ້ນີ້ ໂອ້ ບໍ່ໃຫ້ເວົ້າ. ໄປຫາເລາະຂາຍເຂົາເຈົ້າກໍຊື້ໄວບໍ່ຄ້ານພີ່ນ້ອງເອີຍ. ໂດຍ. ເນາະ ສ່ຳນີ້ນະເຂົາເຈົ້າບໍ່ຢາກໄດ້ປານໃດເນາະ ຂວັນເນາະ. ໂດຍ. ເພາະວ່າມັນບໍ່ຕຶງເດ້. ໂດຍ. ຜົນຮຳ ຫຼືວ່າເອົານ້ຳສີດນີ້ ປະມານ 1 ເດືອນນີ້ ໄປສູນີ້ ໂອ້ ບໍ່ໄດ້ເວົ້າເລີຍນີ້ ເປັນຮອດແປ້ງ. ເປັນຮອດແມ່ແປ້ງພຸ້ນແຫຼະ. ໂດຍ. ຊື້ຊ່ອຍນ້ອງຂວັນເພິ່ນກ່ອນເນາະ ເນາະ. ໃສ່ຖົງ. ໂອ້ ຖືກຈັງຫວະກິນຄັ້ງແລກເດ້ ຂ້ອຍກໍໄດ້. ໂດຍ. ເພາະວ່າບໍ່ເຄີຍໄປຫາເດ້. ໂອ້ ຫຼາຍຢູ່ເນາະ. ໄປເຮັດຈັ່ງໃດກິນເດ້? ກ້ອຍກໍໄດ້. ກ້ອຍກໍໄດ້. ແບບໃສ່ແຕ່ເກືອແປ້ງນົວ ແບບບໍ່ຢາກໃສ່ຜັກບົ່ວ ຜັກຫອມກໍແຊບຄືກັນ. ອໍ ແບບນັ້ນບໍ່? ໂດຍ. ລອງເບິ່ງຊະ. ເອົາເງິນ. ຂອບໃຈເດີ. ໂດຍ. ພີ່ນ້ອງເອີຍ ອຸດໜູນຊ່ອຍນ້ອງເພິ່ນດີກວ່າຍ່າງໄປ ເພື່ອຊິໄດ້ຂາຍນີ້ກໍບໍ່ແມ່ນງ່າຍເດ້ນີ້. ໂດຍ. ໄປນັ່ງດົນເຕີບພຸ້ນແຫຼະ ຂ້ອຍຄິດວ່າເນາະ. ໂດຍ. ປະມານ ກະວ່າຈັກນາທີນີ້ຊິໄດ້ຂາຍ? ເປັນຊົ່ວໂມງ ຊົ່ວໂມງປາຍ 2 ຊົ່ວໂມງພຸ້ນແຫຼະ. ແລ້ວແຕ່ຈັງຫວະເນາະ. ໂດຍ. ຄັນວ່າຖືກຈັງຫວະຄົນທີ່ວ່າເຂົາເຈົ້າຢາກກິນກະເບິດໄວພີ່ນ້ອງເອີຍ. ໂດຍ. ເນາະ ຄືມື້ນັ້ນກໍພໍ້ສາວໂມຢູ່ມື້ນັ້ນ. ສາວໂມ ຮູ້ຈັກຢູ່ວ່າສາວໂມ? ບໍ່ຮູ້. ສາວໂມບ້ານນາແພກ. ບໍ່ຮູ້ຈັກ. ຫຼືວ່າເຄີຍຮູ້ຈັກເຂົາເຈົ້າ? ບໍ່ເຄີຍເນາະ. ໂດຍ. ຂະໜາດແບບຄົນໃນໝູ່ບ້ານເອງກະ ຄົນທີ່ຮູ້ຈັກກະຮູ້ ບໍ່ຮູ້ກະຄືວ່າບໍ່ໄດ້ຮູ້ຈັກ. ຄືແບບເຈົ້າກໍບໍ່ໄດ້ຄ່ອຍໄດ້ເຂົ້າໄປໃນບ້ານປານໃດຕິ? ໂດຍ. ກໍເລີຍບໍ່ຄ່ອຍຮູ້ປານໃດ. ໂດຍ. ກໍປະມານນີ້ແຫຼະ ໄຂ່ກໍໄດ້ພີ່ນ້ອງເອີຍເນາະ. ກໍແບບຄືນ້ອງຂວັນເພິ່ນຫາມານີ້ແຫຼະເນາະ. ໂອ້ ຮ້ອນແດດເດ້ບັດນີ້ນ້ອງຂວັນ. ນີ້ເຈົ້າມີແຕ່ກິນໂລດນີ້ ອ້າຍຊື້ມາກໍໄດ້. ໂດຍ. ແບ່ງກັນກິນກັບນ້ອງຫັ້ນແຫຼະເນາະ. ນ້ອງຜູ້ຊາຍບໍ່ຢູ່ບໍ່? ເພິ່ນໄປຫຼິ້ນ. ໄປຫຼິ້ນແລ້ວ. ໂດຍ. ເອົາ ພີ່ນ້ອງເອີຍເນາະ ອາກາດຮ້ອນອີ່ຫຼີມື້ນີ້ເນາະ. ໂດຍ. ຮ້ອນແບບ ໂອ້ ທາງ ສະບາຍດີ ໂດຍ ໂດຍ ເນາະ. ຮ້ອນບໍ່? ໂດຍ. ເລີຍອາບນ້ຳ. ໂດຍ. ນ້ອງຫຍັງເກາະ? ອ້ອ. ນ້ອງອ້ອເດ້ເນາະ. ໂດຍ. ພີ່ນ້ອງເອີຍ ກິນເຂົ້າແລ້ວບໍ່ນ້ອງເອາະ? ຍັງ. ຍັງ. ເຄີຍບໍ່ກິນເຂົ້າປຸ້ນກັບເຂົ້າ? ເຄີຍ. ແລ້ວບໍ່ເຄີຍ. ຄືຂ້ອຍນີ້ປະສົບການມີມາແລ້ວ ກິນກັບເຂົ້າ ເຂົ້າປຸ້ນເນາະ ນ້ຳມັນກະຈ້ຳແຫຼະ. ໂດຍ. ເນາະ ເຮັດແນວໃດເນາະ. ອໍ ໂຕ ຮ້ອນພີ່ນ້ອງເອີຍເນາະ. ເອົ້າ ຂໍໂຕແລ້ວຊະພີ່ນ້ອງເອີຍ ດຽວໃຫ້ນ້ອງຂວັນກັບນ້ອງເອາະເພິ່ນໄປກິນເຂົ້າກ່ອນພີ່ນ້ອງເອີຍເນາະ. ຈັກໜ້ອຍລຸງໜວດກັບບ່າວບຸນສາລະວັນເພິ່ນຊິກັບເຂົ້າມາໃໝ່ພີ່ນ້ອງເອີຍ. ໂດຍ. ຕອນນີ້ເພິ່ນກຳລັງອອກໄປຫານ້ອງອີ່ຫຍັງບຸ? ລອຍບໍ? ນ້ອງລອຍເນາະ ນ້ອງລອຍກັບນ້ອງຫຍັງ? ແມ່ນໆ ກັບນ້ອງລີຢູ່ຝັ່ງຕົງຂ້າມກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບໃຈເດີ. ໂດຍ. ມາຖືກຈັງຫວະນ້ອງເພິ່ນພໍດີເລີຍພີ່ນ້ອງ. ໂດຍ ໂດຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ແວະວຽນມາຢ້ຽມຢາມຖາມຂ່າວນ້ອງເພິ່ນ. ກໍນ້ອງເພິ່ນກໍຍອມຮັບວ່ານ້ອງເພິ່ນດຸໄດ໋ພີ່ນ້ອງເອີຍເນາະ. ທາງນ້ອງຂວັນເພິ່ນນີ້ເນາະ ມາຍາມໃດກໍເພິ່ນໄປຫາຢູ່ຫາກິນ. ມື້ວານ ເອີຍ ມື້ກ່ອນກໍຊື້ຂຽດຊ່ອຍນ້ອງເພິ່ນພີ່ນ້ອງເອີຍເນາະ. ອຸດໜູນຊ່ອຍ ວ່າພໍໄດ້ຊື້ປາແດກແປ້ງນົວເນາະ ນ້ອງຂວັນເນາະ. ໂດຍ. ດີກວ່າຢູ່ຊື່ໆ ແມ່ນຄວາມນ້ອງເພິ່ນຫັ້ນແຫຼະພີ່ນ້ອງ ບໍ່ຫາກໍບໍ່ໄດ້ກິນເນາະ. ຄັນວ່າຫາ ເຮົາກໍພໍໄດ້ຊື້ປາແດກແປ້ງນົວເນາະນ້ອງເນາະ. ໂດຍ. ຄືແບບນີ້ແຫຼະ ໄຂ່ມົດແດງນີ້ແຫຼະພີ່ນ້ອງເອີຍ. ຄັນວ່າມັນຕຶງນີ້ແຮງ ສ່ຳນີ້ນະ ມີແລ້ວຫວ່າງ 50 ພັນພີ່ນ້ອງເອີຍເນາະ. ໂດຍ. ປະມານນັ້ນເດ້ພີ່ນ້ອງເອີຍ. ລາຄາມັນກໍຊິເພີ່ມຂຶ້ນມາອີກເນາະ. ເອົາ ໄວ້ພໍ້ກັນໃໝ່. ສະບາຍດີເດີຫຼ້າເດີ. ສະບາຍດີ. ໄປໆໆໆ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.